ສຳລັບສາຍແຄມປິງ ຂໍແນະນຳເລີຍ BYD Titanium 3 ຫຼືວ່າຟັງເສັ້ນເປົ່າ Titanium 3 ນັ້ນເອງ. ບຸກລຸຍໄດ້ສະບາຍເລີຍສຳລັບລຸ້ນນີ້ເນາະ. ມື້ນີ້ເຮົາມາຢູ່ທີ່ອ່າງນ້ຳຫຸມ ສາຍປິກນິກກັບ The Gang ແລະ ຄັນນີ້ແລ່ນໄດ້ເຖິງ 501 ກິໂລ ໄປກັບອ່າງນ້ຳຫຸມ ຫຼືວ່າໄປກັບວັງວຽງໄດ້ສະບາຍເລີຍ. ສຳລັບດ້ານຫຼັງເນາະ ມີພື້ນທີ່ໃສ່ເຄື່ອງບ່ອນນີ້ ແລະ ນອກຈາກນັ້ນ ຍັງມີພື້ນທີ່ທາງດ້ານຫຼັງພ້ອມ ເພື່ອໃສ່ເຄື່ອງໃສ່ຂອງເນາະ ຖືວ່າໃສ່ເຄື່ອງໄດ້ຫຼາຍເຕີບ ແລ້ວກໍພັບເບາະລົງກໍເພີ່ມພື້ນທີ່ອີກຕື່ມ. ແລະ ນອກຈາກນັ້ນເນາະ ລົດຄັນນີ້ຍັງສາມາດດຶງໄຟເພື່ອມານຳໃຊ້ເນາະ ໂດຍການນຳໃຊ້ສາຍ V2L ນີ້ຊຸບເຂົ້າໄປ ແລ້ວດຶງໄຟມາໃຊ້ງານໄດ້ເລີຍ. ເຊັ່ນວ່າເຮົາໄປບ່ອນທີ່ວ່າມັນບໍ່ມີໄຟເນາະ ຫາໄຟໃຊ້ຍາກຈັ່ງຊີ້ນະ ສາມາດໃຊ້ໄຟຈາກລົດໄດ້ເລີຍ. ທາງດ້ານຫຼັງຖືວ່າກວ້າງສົມຄວນເລີຍ ຢຽດແຂ້ງຢຽດຂາໄດ້ ແລ້ວກໍຍັງມີບ່ອນວາງແຂນ ຫຼືວ່າໃສ່ຈອກກິນນ້ຳກໍໄດ້ເລີຍ. ສຳລັບຕົວນີ້ສາມາດນັ່ງໄດ້ສາມ ຫຼືວ່າແຍ່ເປັນສີ່ຄົນກໍໄດ້. ອີກຈຸດພິເສດໜຶ່ງກໍຄືມີແອທາງດ້ານຫຼັງປ່ອງໃຫຍ່ເລີຍເນາະ ກໍຄືບໍ່ຕ້ອງຢ້ານວ່າຊິຮ້ອນ ແອເຢັນສະບາຍຄືກັນ. ນອກຈາກນັ້ນເນາະ ມີຊັນຮູບພ້ອມເດີ ຄັນນີ້ນີ້ ຍັງມີຊັນຮູບເປີດຮັບແສງທຳມະຊາດໃຫ້ເບິ່ງ. ສຳລັບສາຍລຸຍ, ສາຍປິກນິກ ແລະ ສາຍອອຟໂລດ ຂໍແນະນຳເລີຍ ຄັນນີ້ BYD Titanium 3 ຄຸ້ມຄ່າ ແລະ ມີຫຼາຍໂໝດໃຫ້ເລືອກຂັບຂີ່ພ້ອມ ຢ່າງເຊັ່ນ ໂໝດວິບາກ, ໂໝດຂັບຂີ່ທາງຂີ້ດິນຂີ້ຊາຍ ຫຼື ໂໝດຂຶ້ນເຂົາຂຶ້ນພູຈັ່ງຊີ້ເນາະ. ຄັນນີ້ຕອບໂຈດແນ່ນອນ ຂໍແນະນຳເລີຍລຸ້ນນີ້ ແລະ ຜູ້ໃດສົນໃຈສາມາດຝາກເບີໄວ້ເດີ ໃນກ້ອງຄອມເມັນ ຫຼືວ່າມາຫາເຮົາໄດ້ທີ່ສູນ BYD ບ້ານໂພນພະເນົາ. Okay, let's go.